ເກີດເຫດລົດບັສຄະນະແຮງງານລາວຕຳກັນເອງຢູ່ໂຄລາດ ເຮັດໃຫ້ມີຜູ້ໄດ້ຮັບບາດເຈັບ 10 ຄົນ ຫຼັງກັບຈາກໄປຕໍ່ເອກະສານຢູ່ມຸກດາຫານ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງອຸບັດຕິເຫດທີ່ມີລົດບັສຄະນະແຮງງານລາວຕຳກັນເອງຢູ່ໂຄລາດ ເຮັດໃຫ້ມີຜູ້ໄດ້ຮັບບາດເຈັບ 10 ຄົນ ຫຼັງກັບຈາກໄປຕໍ່ເອກະສານຢູ່ມຸກດາຫານ. ເຊິ່ງໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈຊ່ອງ 7 HD News ທີ່ເຂົາເຈົ້າໄດ້ລົງເອົາໄວ້. ລົດບັສໂດຍສານສອງຄັນຂອງຄະນະຊາວ ສປປ ລາວ ເດີນທາງກັບຈາກການໄປຕໍ່ໜັງສືສັນຍາ ຕຳກັນເອງບົນຖະໜົນມິດຕະພາບ ຈັງຫວັດນະຄອນລາຊະສີມາ ສົ່ງຜົນເຮັດໃຫ້ມີຜູ້ໄດ້ຮັບບາດເຈັບ 10 ຄົນ, ອາການສາຫັດໜຶ່ງຄົນ. ໃນວັນທີ 4 ກຸມພາ 2026 ເມື່ອເວລາ 16 ໂມງ 22 ນາທີ ເກີດອຸບັດຕິເຫດລົດບັສໂດຍສານຕຳກັນເອງສອງຄັນ ບົນຖະໜົນມິດຕະພາບ ຕຳບົນມະເກືອເກົ່າ ອຳເພີສູງເນີນ ຈັງຫວັດນະຄອນລາຊະສີມາ. ມີຜູ້ໄດ້ຮັບບາດເຈັບສາຫັດໜຶ່ງຄົນ ແລະ ບາດເຈັບເລັກນ້ອຍເກົ້າຄົນ, ເຊິ່ງທາງເຈົ້າໜ້າທີ່ໄດ້ຊ່ວຍເຫຼືອ ແລະ ນຳສົ່ງໂຮງໝໍເນີນສູງແລ້ວ. ໂດຍລົດທັງສອງຄັນເປັນລົດບັສຄະນະດຽວກັນ ບັນທຸກຜູ້ໂດຍສານ 98 ຄົນ, ເຊິ່ງເປັນບຸກຄົນຊາວ ສປປ ລາວ ເຊິ່ງກຳລັງເດີນທາງກັບຈາກການໄປຕໍ່ໜັງສືສັນຍາຈາກຈັງຫວັດມຸກດາຫານ. ຂະນະນີ້ຍັງຢູ່ໃນລະຫວ່າງການເຄື່ອນຍ້າຍລົດບັສອອກຈາກຈຸດເກີດເຫດ ແລະ ດຳເນີນການຊອກຫາສາເຫດຢ່າງລະອຽດ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ເປັນອຸບັດຕິເຫດລົດບັສຂອງຄະນະແຮງງານລາວຕຳກັນເອງ, ເຊິ່ງຕໍ່ກັບເຫດການນີ້ກໍມີຜູ້ໄດ້ຮັບບາດເຈັບ 10 ຄົນ, ໃນນັ້ນບາດເຈັບສາຫັດໜຶ່ງຄົນ, ແຕ່ວ່າຍັງດີທ່ານຜູ້ຊົມ ບໍ່ມີຜູ້ເສຍຊີວິດຕໍ່ກັບອຸບັດຕິເຫດໃນຄັ້ງນີ້. ຈັ່ງໃດກໍຕາມ ກໍຢາກໃຫ້ທຸກຄົນລະມັດລະວັງເນາະ ເພາະວ່າຕໍ່ກັບເຫດການໃນລັກສະນະນີ້ກໍມັກຈະເກີດຂຶ້ນກັບແຮງງານລາວໃນແຕ່ລະປີ, ໂດຍສະເພາະກໍແມ່ນແຮງງານລາວທີ່ເດີນທາງໄປເປັນຂະບວນ, ວ່າຈະເປັນການໄປຕໍ່ໜັງສືສັນຍາຈ້າງ ຫຼືວ່າເດີນທາງກັບມາປະເທດເນາະ. ຢ່າງເຊັ່ນໃນຊ່ວງທີ່ຜ່ານມາ, ຂ້າພະເຈົ້າເຊື່ອວ່າຫຼາຍຄົນກໍໜ້າຈະເຫັນຂ່າວທີ່ວ່າມີລົດແຮງງານລາວເກີດອຸບັດຕິເຫດຢູ່ທີ່ປະເທດໄທ. ເຊິ່ງຕໍ່ກັບເຫດການໃນຄັ້ງນັ້ນ ມີຍິງລາວຄົນໜຶ່ງທີ່ຖືພາໄດ້ 8 ເດືອນເສຍຊີວິດ, ກໍຄືວ່າຕາຍທັງກົມເນາະ. ອັນນີ້ກໍຖືວ່າເປັນຂ່າວທີ່ໜ້າເສົ້າທີ່ມັນເກີດຂຶ້ນ. ຈັ່ງໃດກໍຕາມ, ຂ້າພະເຈົ້າກໍຢາກຝາກໃຫ້ທຸກຄົນທີ່ວ່າເປັນຜູ້ຂັບຂີ່ ຈົ່ງມີສະຕິໃນການໃຊ້ຊີວິດໃນການຂັບຂີ່ເນາະ. ອັນນີ້ກໍຢາກຝາກເອົາໄວ້. ແລະ ວັນນີ້ເຮົາມາຕໍ່ອີກໜຶ່ງຂ່າວ, ເຊິ່ງວ່າເປັນຂ່າວໃຫຍ່ຢູ່ໃນປະເທດໄທ ທີ່ວ່າມີເຍົາວະຊົນບຸກປຸ້ນຮ້ານທອງ. ເຊິ່ງຈຸດສົນໃຈຂອງຂ່າວນີ້ກໍຄືວ່າມັນກ່ຽວຂ້ອງກັບຄົນລາວ ແລະ ບຸກຄົນນີ້ກຳລັງຈະເດີນທາງຂ້າມມາປະເທດລາວ. ໂດຍເນື້ອໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈມະຕິຊົນອອນລາຍ. ໃນວັນທີ 5 ກຸມພາ 2026 ເຈົ້າໜ້າທີ່ຂອງໄທໄປກວດສອບຂອງກາງທີ່ຕຳຫຼວດຊຸດຂີ້ຄາຍຄະດີ ຕາມຍຶດຄືນຈາກຫ້ອງພັກຂອງເພື່ອນຜູ້ຕ້ອງຫາທີ່ຊັ້ນ 3 ອາພາດເມັນແຫ່ງໜຶ່ງທີ່ຖະໜົນນິພັດສົງເຄາະ 5 ຊອຍ 4 ເຂດເທດສະບານນະຄອນຫາດໃຫຍ່, ໂດຍພົບຂອງກາງທັງໝົດຈຳນວນ 30 ເສັ້ນ, ແບ່ງເປັນປລັກແຂນ 10 ເສັ້ນ, ສາຍຄໍ 20 ເສັ້ນ. ທັງໝົດຊຸກເຊື່ອງຢູ່ໃນຖົງແພັບ ແລ້ວໃສ່ໄວ້ໃນກະເປົາສະພາຍຂອງຜູ້ຍິງ, ໃສ່ເສື້ອຍືດສີດຳປົກປິດອຳພາງ, ວາງກະເປົາສະພາຍໄວ້ໃນຕູ້ເສື້ອຜ້າພາຍໃນຫ້ອງ. ເຊິ່ງກໍມີການລາຍງານວ່າ ເຈົ້າໜ້າທີ່ໄດ້ພິສູດຫຼັກຖານ ໄດ້ເຂົ້າມາກວດລາຍລະອຽດເກັບລາຍນິ້ວມື. ເຈົ້າໜ້າທີ່ຂອງໄທກໍໄດ້ໃຫ້ຂໍ້ມູນວ່າ ຂະນະນີ້ ຄະດີດັ່ງກ່າວ ເຈົ້າໜ້າທີ່ຕຳຫຼວດໄດ້ຈັບກຸມຜູ້ຕ້ອງຫາທີ່ກໍ່ເຫດໄດ້ແລ້ວ ເປັນເຍົາວະຊົນອາຍຸ 16 ປີ, ໂດຍຕິດຕາມໄປຈັບກຸມໄດ້ທີ່ສະຖານທີ່ຂົນສົ່ງຜູ້ໂດຍສານຈັງຫວັດອຸບົນລາຊະທານີ ແລະ ຜູ້ຕ້ອງຫາກໍໄດ້ຮັບສາລະພາບແລ້ວວ່າກໍ່ເຫດແທ້. ສ່ວນຂອງກາງທີ່ຍຶດຄືນມາໄດ້ 30 ເສັ້ນ, ແຕ່ແຕກຕ່າງຈາກທີ່ມີການແຈ້ງວ່າຖືກຊິງໄປໄດ້ທັງໝົດ 33 ເສັ້ນ. ສະນັ້ນຈຶ່ງຕ້ອງລໍຖ້າໃຫ້ກວດສອບຂອງກາງທັງໝົດໃຫ້ມີຄວາມຊັດເຈນກ່ອນ. ສ່ວນເພື່ອນຂອງເຈົ້າຂອງຫ້ອງພັກທີ່ຮັບຝາກຄຳໄວ້ ຈະມີຄວາມຜິດດ້ວຍນັ້ນຫຼືບໍ່ ກໍຕ້ອງສືບສວນ ແລະ ຂະຫຍາຍຜົນກ່ອນວ່າມີສ່ວນຮູ້ເຫັນແນວໃດ ແລະ ປັດໄຈທີ່ເຍົາວະຊົນຄົນນີ້ຕັດສິນໃຈກໍ່ເຫດຊິງຄຳນັ້ນ. ຂະນະນີ້ກໍຍັງຢູ່ໃນລະຫວ່າງການສອບສວນຂອງຕຳຫຼວດຊຸດຈັບກຸມ, ເຊິ່ງປະກອບດ້ວຍຕຳຫຼວດຈາກກອງບັງຄັບການປາບປາມ ແລະ ຕຳຫຼວດພູທອນພາກ 9 ເຊິ່ງໄດ້ສັ່ງການໃຫ້ສອບສວນຢ່າງລະອຽດແລ້ວວ່າ ຍ້ອນຫຍັງຈຶ່ງກໍ່ເຫດນີ້ ແລະ ສ່ວນທີ່ຜູ້ຕ້ອງຫາເປັນເຍົາວະຊົນໜັກໃຈຫຼືບໍ່ນັ້ນ ກໍຕ້ອງດຳເນີນການຕາມອຳນາດໜ້າທີ່, ແຕ່ເຍົາວະຊົນທີ່ເຮັດຜິດກົດໝາຍ ກໍມີກົດໝາຍທີ່ກ່ຽວຂ້ອງທີ່ຈະດຳເນີນຄະດີຢູ່ແລ້ວ ແລະ ໃຫ້ສານພິຈາລະນາບົດລົງໂທດຕ່າງໆ. ຈາກການສອບປາກຄຳ ຜູ້ຕ້ອງຫາໃຫ້ການວ່າ ປັດໄຈທີ່ກໍ່ເຫດມາຈາກການທີ່ຕົນຫຼິ້ນເກມຊະນິດໜຶ່ງ ແລະ ໄດ້ລົມກັບເພື່ອນທີ່ຫຼິ້ນເກມດ້ວຍກັນ ເຊິ່ງເປັນຊາວ ສປປ ລາວ ໄດ້ແນະນຳວ່າໃຫ້ເຮັດພາລະກິດປຸ້ນຄຳ ແລະ ຫຼັງຈາກເຮັດສຳເລັດແລ້ວ ກໍຕ້ອງຝາກຄຳໄວ້ ແລ້ວຄ່ອຍສົ່ງຕາມໄປທີ່ປະເທດລາວ. ສ່ວນຕົນຫຼັງຈາກກໍ່ເຫດແລ້ວ ກໍໄດ້ຂີ່ລົດຈັກທີ່ຊິງມາຈາກແຮງງານຊາວມຽນມາ ໄປຈອດຖິ້ມໄວ້ທີ່ບ້ານຄວນຈົງ ຕຳບົນນາມ່ອມ ອຳເພີນາມ່ອມ ແລ້ວໄດ້ເອີ້ນລົດຮັບຈ້າງສາທາລະນະຈາກແອັບພລິເຄຊັນ ມາຮັບໄປສົ່ງທີ່ທ່າອາກາດສະຍານນານາຊາດຫາດໃຫຍ່ ເດີນທາງລົງທີ່ອາກາດສະຍານນານາຊາດດອນເມືອງ. ຈາກນັ້ນໃນຊ່ວງເຊົ້າກໍໄດ້ນັ່ງລົດທົວໂດຍສານຈາກສະຖານີຂົນສົ່ງຜູ້ໂດຍສານໝໍຊິດ 2 ໄປລົງທີ່ສະຖານີຂົນສົ່ງຜູ້ໂດຍສານຈັງຫວັດອຸບົນລາຊະທານີ, ໂດຍມີເປົ້າໝາຍຈະເດີນທາງຂ້າມໂຂງກົບດານທີ່ ສປປ ລາວ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທ່ານຜູ້ຊົມ ທີ່ວ່າມີເຍົາວະຊົນກໍ່ເຫດປຸ້ນຮ້ານຄຳ ໂດຍຮັບຄຳສັ່ງມາຈາກເພື່ອນທີ່ຫຼິ້ນເກມນຳກັນທີ່ເປັນຄົນລາວ ວາງພາລະກິດໃຫ້ໄປປຸ້ນຮ້ານຄຳຢູ່ທີ່ປະເທດໄທ. ຫຼັງຈາກປຸ້ນແລ້ວກໍໃຫ້ເອົາຄຳໄປຝາກໄວ້ກັບໃຜກະຢ່າເນາະ, ເອົາຄຳໄປຝາກໄວ້ ແລ້ວເອົາໂຕມາກົບດານກ່ອນ, ຄ່ອຍເອົາຄຳທີ່ເກັບຝາກໄວ້ຫັ້ນນະ ມາຕາມຫຼັງ. ສຸດທ້າຍກໍບໍ່ລອດທ່ານຜູ້ຊົມເນາະ, ຖືກຈັບຢູ່ທີ່ຈັງຫວັດອຸບົນລາຊະທານີ. ເຊິ່ງຜູ້ກ່ຽວກໍຫວັງທີ່ຈະມາກົບດານຢູ່ທີ່ປະເທດລາວຫັ້ນແຫຼະ, ແຕ່ສຸດທ້າຍກໍບໍ່ລອດເນາະ. ອັນນີ້ກໍເປັນຂ່າວທີ່ຫຼາຍຄົນກໍຈັບຕາມອງ. ແຕ່ຈຸດສົນໃຈຂອງຂ່າວນີ້ກໍຢ່າງທີ່ເຮົາໄດ້ກ່າວໄປ, ມັນກ່ຽວຂ້ອງກັບຄົນລາວ. ເປັນຄົນລາວຫຼືບໍ່ທີ່ເປັນຄົນສັ່ງການ, ເປັນຄົນລາວຫຼືບໍ່ທີ່ເປັນຄົນວາງແຜນ, ອັນນີ້ເຮົາກໍຍັງບໍ່ຮູ້, ເຮົາກໍຕ້ອງລໍຖ້າການຊີ້ແຈງຈາກເຈົ້າໜ້າທີ່ທີ່ກ່ຽວຂ້ອງ. ແລະ ທ່ານຜູ້ຊົມຄິດເຫັນແນວໃດກັບຂ່າວນີ້ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ແລະ ຖ້າຫາກວ່າມີຫຍັງຄືບໜ້າ, ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີ ໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ ລົງຄລິບກ່ອນໃຄຣ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖື